ສະບາຍດີເນາະ ມື້ນີ້ກະມີໂອກາດທີ່ໄດ້ມາຕອບຄຳຖາມເນາະ ທີ່ວ່າຂ້ອຍໄດ້ໂພສລົງໃນເຟສບຸກຂອງຂ້ອຍເນາະວ່າ ກ່ອນທີ່ວ່າຢາກຮູ້ວ່າເຟສບຸກຕົວເອງຫັ້ນສາມາດສ້າງລາຍໄດ້ໄດ້ເນາະ ຕ້ອງກວດສະຖານະເຟສບຸກຂອງຕົວເອງກ່ອນເນາະ. ຖ້າວ່າຢາກຮູ້ວິທີແມ່ນຄອມເມັນບອກຫັ້ນເນາະ. ແລ້ວມື້ນີ້ຊິມາແບ່ງປັນປະສົບການເນາະ ທີ່ວ່າເທົ່າທີ່ຂ້ອຍນີ້ສຶກສາມາເນາະ ແລ້ວກໍຂ້ອຍໄດ້ກວດເບິ່ງເນາະ. ອັນນີ້ແມ່ນຕາມປະສົບການຂອງຂ້ອຍເນາະ ແຕ່ວ່າຜູ້ອື່ນນີ້ບໍ່ຮູ້ວ່າຈະເປັນແນວໃດເນາະ. ເທົ່າທີ່ຂ້ອຍເຮັດຜ່ານມາເນາະ ກໍຊິປະມານນີ້. ດຽວເປັນແນວໃດເຮົາໄປເບິ່ງນຳກັນເລີຍວ່າ ຈະມີວິທີການແນວໃດແດ່ເນາະ. ອັນນີ້ແມ່ນເຟສບຸກຂອງຂ້ອຍຕັ້ງໃໝ່ເນາະ. ລົບກວນຜູ້ຕິດຕາມແຕ່ລະຄົນ ເຂົ້າໄປຕິດຕາມໃຫ້ແດ່ເດີເນາະ ເຟສໃໝ່ ສຸລິວັນ MNP ເນາະ ກັບເພຈ ແລ້ວກະເພຈອັນໜຶ່ງເນາະ ລົບກວນໄປຕິດຕາມໃຫ້ແດ່ເດີ. ເພຈນີ້ຊື່ວ່າບ່າວຫຳນ້ອຍເນາະ. ອັນນີ້ກໍຍັງບໍ່ມີຜູ້ຕິດຕາມຫຼາຍເທື່ອເນາະ ຊ່ວຍໄປກົດຕິດຕາມເພຈໃໝ່ກັບເຟສໃໝ່ໃຫ້ແດ່ເນາະ. ບັດນີ້ເຮົາມາເຂົ້າຫາອັນເນື້ອໃນເຮົາເລີຍເນາະ. ຂັ້ນຕອນທຳອິດແມ່ນເຂົ້າໄປນີ້ກ່ອນເນາະ ເຂົ້າໄປຮູບໂປຣໄຟລ໌ຂອງເຮົານີ້ກ່ອນເນາະ. ຫຼັງຈາກເຮົາກົດຮູບໂປຣໄຟລ໌ຂອງເຮົາແລ້ວເນາະ ຈະມີສາມຈ້ຳຢູ່ທາງໜ້າ ທາງຂວາມືນີ້ເນາະ ແບບນີ້ນີ້ ເຮົາກົດໃສ່ເນາະ ກົດສາມຈ້ຳນີ້ແລ້ວ ເຮົາເລື່ອນລົງມາ ຊອກຄຳທີ່ຂຽນວ່າໂໝດ ເປີດໂໝດມືອາຊີບເນາະ ຄືຕົວນີ້ເນາະ. ຫຼັງຈາກນັ້ນເຮົາກໍກົດໃສ່ເນາະ. ຖ້າວ່າຂອງໃຜທີ່ຍັງບໍ່ທັນເປີດ ມັນຈະເປັນລັກສະນະນີ້ເນາະ ແຕ່ວ່າຂອງຜູ້ໃດທີ່ເປີດແລ້ວ ມັນຈະມີຂຽນຄຳວ່າແດັຊບອດມືອາຊີບເນາະ. ອັນນີ້ແມ່ນອັນສຳລັບຜູ້ທີ່ຍັງບໍ່ທັນເປີດເນາະ ມັນຈະຂຶ້ນໜ້ານີ້ຂຶ້ນມາເນາະ. ຈາກນັ້ນເຮົາກໍກົດເປີດເນາະ ລໍຖ້າແປັບໜຶ່ງ ແລ້ວຈະມີເງື່ອນໄຂຕ່າງໆເນາະ ທີ່ເຂົາເຈົ້າແຈ້ງເຂົ້າມາເນາະ ເຮົາກໍເລື່ອນໆອ່ານເບິ່ງເນາະ. ຄັນຜູ້ໃດມີເວລາກໍຢາກໃຫ້ອ່ານເບິ່ງຫັ້ນແຫຼະເນາະ ມັນຈະມີເງື່ອນໄຂອີ່ຫຍັງຕ່າງໆເນາະ ເພື່ອວ່າຈະເປັນຂໍ້ແນະນຳຂອງເຮົາເພື່ອອະນາຄົດເນາະ ວ່າເພື່ອບໍ່ໃຫ້ເຮົາເຮັດຜິດກົດອີ່ຫຍັງຫັ້ນແຫຼະເນາະ. ກໍກົດຖັດໆໄປເລີຍເນາະ ຖັດໄປ. ແລ້ວບັດນີ້ເຮົາກໍມາເລືອກກຸ່ມເປົ້າໝາຍເນາະ ການເລີ່ມຕົ້ນຂອງເຮົາເນາະ ເຮົາເລືອກຕົວນີ້ເລີຍ ເລືອກສາທາລະນະແນະນຳເລີຍເນາະ. ຈາກນັ້ນກົດຖັດໄປ ເຮົາກໍຢືນຢັນໄປເລີຍເນາະ. ຫຼັງຈາກນັ້ນກໍຂຶ້ນໜ້ານີ້ມາໃໝ່ເນາະ ເຮົາກໍກົດຖັດໄປໄປຕື່ມ ກົດຖັດໄປອີກ ກົດຖັດໄປເລີຍ. ຈາກນັ້ນກໍໄປທີ່ແດັຊບອດມືອາຊີບເລີຍເນາະ. ອັນນີ້ກໍຖືວ່າເຮົາເປີດໂໝດມືອາຊີບໄດ້ແລ້ວເນາະ ຕົວນີ້ເນາະ. ດຽວເຮົາໄປເບິ່ງວ່າຫຼັງຈາກທີ່ເຮົາເປີດແລ້ວ ໜ້າຕ່າງໂປຣໄຟລ໌ຂອງເຮົາຈະປ່ຽນແປງແນວໃດເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າມາໜ້າໂປຣໄຟລ໌ຂອງເຮົາດ້ານລຸ່ມນີ້ເນາະ ກວດເບິ່ງວ່າມັນມີປຸ່ມແດັຊບອດມືອາຊີບຂຶ້ນຫຼືບໍ່ເນາະ. ເນາະ ຂຶ້ນມາແລ້ວເນາະ ແດັຊບອດມືອາຊີບເນາະ. ຫຼັງຈາກທີ່ເຮົາເປີດໂໝດມືອາຊີບ ມັນຈະຂຶ້ນແນວນີ້ຂຶ້ນມາເນາະ ກົດເຂົ້າແດັຊບອດມືອາຊີບນີ້ເລີຍ ແລ້ວມັນຈະມີຂໍ້ມູນເຊີງເລິກມາຫຍັງຕ່າງໆ ທີ່ເຮົາໂພສລົງໄປຫັ້ນແຫຼະເນາະ. ອັນນີ້ແມ່ນການເປີດໂໝດມືອາຊີບເນາະ. ວັນນີ້ເຮົາມາເບິ່ງຂັ້ນຕອນຕໍ່ໄປເລີຍ. ຫຼັງຈາກທີ່ເຮົາເປີດໂໝດມືອາຊີບໄດ້ແລ້ວເນາະ ເມື່ອກີ້ເນາະ ບັດນີ້ເຮົາກໍມາກວດເບິ່ງວ່າເຮົາມີເງື່ອນໄຂໃນການສ້າງລາຍໄດ້ຫຼືບໍ່ເນາະ. ວິທີກວດເບິ່ງເນາະ ມັນຈະມີຢູ່ສາມຫົວຂໍ້ໃຫຍ່ໆເນາະ. ໜຶ່ງແມ່ນກວດເບິ່ງສະຖານະໂປຣໄຟລ໌ຂອງເຮົາກ່ອນເນາະ ວ່າສະຖານະໂປຣໄຟລ໌ຂອງເຮົານີ້ແມ່ນປົກກະຕິບໍ່ເນາະ ຂຶ້ນສັນຍະລັກສີຂຽວໝາຍຕິກຢູ່ບໍ່ເນາະ ຫຼືວ່າມີແຈ້ງເຕືອນແດງເບາະ ມາຫຍັງຕ່າງໆຫັ້ນເນາະ. ດຽວເຮົາມາເບິ່ງນຳກັນເລີຍ. ໃຫ້ເຮົາເຂົ້າໂປຣໄຟລ໌ອັນນີ້ຄືກັນເນາະ ຄືເກົ່າ ກົດເຂົ້າໄປເນາະ ເຮັດຄືຕອນເຮົາເປີດໂໝດມືອາຊີບຫັ້ນແຫຼະເນາະ. ຈາກນັ້ນກໍເຂົ້າມາສາມເມັດນີ້ຄືເກົ່າເນາະ. ຈາກນັ້ນເຮົາມາແຕະບ່ອນສະຖານະໂປຣໄຟລ໌ຂອງເຮົານີ້ເນາະ. ຫຼັງຈາກເຮົາກວດເບິ່ງສະຖານະໂປຣໄຟລ໌ຂອງເຮົາແລ້ວເນາະ ວ່າມັນຂຶ້ນສີຂຽວເນາະ ກະການແນະນຳໃຊ້ງານສ້າງລາຍໄດ້ນີ້ ອັນນີ້ຄັນວ່າຂອງຜູ້ໃດມີສິດມາ ມັນຈະບອກຢູ່ນີ້ເລີຍເນາະ. ຖ້າວ່າຂອງໃຜບໍ່ມີສິດ ມັນຈະຂຽນຢູ່ນີ້ເລີຍເນາະ. ບາດນີ້ເຮົາມາເບິ່ງໂຕທີສອງເນາະ, ໂຕນີ້ແມ່ນໂຕທີ່ສຳຄັນເນາະ. ຂໍ້ທີສອງນີ້ກໍຄື ກວດເບິ່ງໂພສທີ່ເຮົາເຄີຍໂພສຜ່ານມາເນາະ ວ່າຜິດກົດຫຍັງບໍ່ເນາະ. ກໍຄືໂຕເມື່ອກີ້ນີ້ລະເນາະ. ຖ້າວ່າສະຖານະໂປຣໄຟລ໌ຂອງເຮົາຫາກຂຶ້ນແດງ ຫຼືວ່າຂຶ້ນເຫຼືອງ ແມ່ນຫຍັງຕ່າງໆເນາະ ໃຫ້ເຮົາກັບໄປກວດເບິ່ງວ່າ ທີ່ຜ່ານມານີ້ເຮົາເຄີຍໂພສແມ່ນຫຍັງບໍ່ ທີ່ວ່າໄປຜິດລິຂະສິດບໍ ຜິດກົດຊຸມຊົນຂອງເຂົາເນາະ ຂອງເຟສບຸກເນາະ. ແລ້ວວິທີກວດ ເຮົາຊິສາມາດກວດໄດ້ແນວໃດເນາະ ໂຕນີ້ເນາະ. ເຮົາເຮັດຕາມໄປນີ້ເລີຍ ເຂົ້າໂປຣໄຟລ໌ຂອງເຮົາເນາະ ບ່ອນສາມຂີດນີ້ ແລ້ວເລື່ອນລົງມາ ເລື່ອນລົງມາແລ້ວ ເຮົາເລືອກຫົວຂໍ້ ຄວາມຊ່ວຍເຫຼືອ ແລະ ການສະໜັບສະໜູນເນາະ ກົດເຂົ້າໄປເນາະ. ຫຼັງຈາກກົດເຂົ້າໄປ ມັນຈະມີຄວາມຊ່ວຍເຫຼືອ, ລາຍງານບັນຫາ ແລ້ວກໍຂໍ້ກຳນົດນະໂຍບາຍ ແມ່ນຫຍັງຕ່າງໆເລີຍເນາະ. ເຮົາມາເລືອກຄວາມຊ່ວຍເຫຼືອນີ້ເນາະ. ຈາກນັ້ນມັນຈະຂຶ້ນໂຕນີ້ຂຶ້ນມາເນາະ ໃຫ້ເຮົາກົດກ່ອງຂໍ້ຄວາມສະໜັບສະໜູນນີ້ເນາະ. ຫຼັງຈາກນັ້ນໃຫ້ເຮົາເລືອກການແຈ້ງເຕືອນຂອງຄຸນເນາະ. ສຳລັບຂອງຂ້ອຍນີ້ບໍ່ມີການລະເມີດເນາະ, ແຕ່ວ່າຖ້າຂອງໃຜມີເນາະ ມັນຈະຂຶ້ນເປັນລາຍການລຽນລົງມານີ້ເນາະ. ໂພສທີ່ເຮົາເຄີຍໂພສຜ່ານມາເນາະ ມັນຈະລຽນແຖວລົງມາວ່າອັນໃດຜິດກົດ ຜິດກົດເນາະ. ໃຫ້ເຮົາຫັ້ນໄລ່ລົບເນາະ ກໍຄືກົດເຂົ້າໄປແລ້ວກະມັນມີຕົວເລືອກໃຫ້ເຮົາເລືອກເນາະ, ຈະມີປຸ່ມໃຫ້ລົບເນາະ. ຖ້າວ່າເຮົາສາມາດລົບຢູ່ນີ້ໄດ້ ເຮົາກໍລົບເລີຍເນາະ. ຖ້າມັນບໍ່ສາມາດລົບໄດ້ ເຮົາຕ້ອງໄດ້ໄປໄລ່ເບິ່ງໂພສຂອງເຮົາໄດ້ເນາະ, ຈັກປີກໍຕ້ອງໄດ້ໄປໄລ່ລົບໄດ້ເນາະ ໂຕນີ້ເນາະ. ອັນນີ້ເຮົາມາກວດເບິ່ງເນາະ, ຖ້າວ່າຂອງໃຜມີເນາະ ກໍໄປກວດເບິ່ງເນາະ ແລ້ວກໍໄປລຶບເນາະ. ແລ້ວເປັນຫຍັງມັນຄືວ່າເປັນຈັ່ງຊີ້ເນາະ, ເວລາເຮົາໂພສມາແລ້ວເປັນຫຍັງມັນຕ້ອງມາເຕືອນມາ? ມັນຈະມີຢູ່ສີ່ອັນຫຼັກໆເນາະ ທີ່ວ່າເຮັດໃຫ້ເຮົາບໍ່ສາມາດສ້າງລາຍໄດ້ໄດ້ເນາະ. ຖ້າເປັນຂໍ້ຄວາມແຈ້ງເຕືອນແບບນີ້ເນາະ ກໍຄື ໜຶ່ງ ແມ່ນເລື່ອງລິຂະສິດເນາະ, ກໍຄືຈຳພວກເພງເນາະ, ເພງທີ່ມີລິຂະສິດເນາະ ທີ່ວ່າບາງທີເຮົາເອົາເພງຈາກຢູທູບມາລົງເນາະ ແລ້ວເປັນເພງທີ່ເຂົາເຈົ້າຂຶ້ນເປັນລິຂະສິດແລ້ວເນາະ ແລ້ວມາລົງຊ່ອງເຮົາ, ອັນນີ້ກໍຜິດລິຂະສິດເຂົາເຈົ້າເນາະ. ຫຼືວ່າເຮົາເອົາເພງມາປະກອບວິດີໂອເຮົາເນາະ ມັນກໍຜິດລິຂະສິດເນາະ. ສອງ ແມ່ນກົດເກນຊຸມຊົນເນາະ, ກົດເກນຊຸມຊົນນີ້ສ່ວນຫຼາຍຈະເຫັນຫຼາຍເນາະ ຢູ່ໃນອັນໂພສເຟສບຸກຂອງແຕ່ລະຄົນ ຫຼືວ່າໝູ່ເພື່ອນຂອງຂ້ອຍເນາະ ຄືຮູບໂປ້ເປືອຍເນາະ ລາມົກອະນາຈານ ແລ້ວກະຮູບເດັກນ້ອຍທີ່ວ່າບໍ່ນຸ່ງເຄື່ອງເນາະ ຫຼືວ່າແກ້ເຄື່ອງ, ບາງທີເຮົາອາບນ້ຳອາບໃນໃຫ້ລູກໃຫ້ເຕົ້າຊີ້ນະເນາະ, ແບບວ່າເຮົາຖ່າຍໄວ້ເບິ່ງ ຖ່າຍແລ້ວລົງເຟສ ອີ່ຫຍັງຕ່າງໆຊີ້ເນາະ. ຜິດເນາະ ໂຕນີ້ຈະເປັນຮູບພາບ ຫຼືວ່າວິດີໂອທີ່ວ່າມັນມີເລືອດເນາະ ທີ່ສະແດງເຖິງຄວາມຮຸນແຮງເນາະ ໂຕນີ້ເນາະ, ອັນນີ້ກໍຜິດກົດເກນຊຸມຊົນເນາະ. ແລ້ວໂຕທີສາມແມ່ນການໂພສເນື້ອຫາຊ້ຳເນາະ ຫຼືວ່າເນື້ອຫາກັບມາໃສ່ໃໝ່ ເຊັ່ນ ຄືເຮົາມັກຈະເຫັນຂ່າວເນາະ ຫຼືວ່າວິດີໂອທີ່ເປັນກະແສເນາະ, ເຮົາຈະເຫັນວ່າຜູ້ນີ້ລົງແລ້ວ ແລ້ວອີກຜູ້ໜຶ່ງລົງ ແລ້ວເຮົາກໍຢາກລົງອີກ ເຮົາກໍໄປດາວໂຫຼດ ຫຼືກັອບປີ້ເອົາວິດີໂອນັ້ນມາລົງຕື່ມຫັ້ນນະເນາະ. ແລ້ວຖ້າວ່າລະບົບເອໄອຂອງເຟສບຸກກວດສອບໄດ້ເນາະ ວ່າວິດີໂອນີ້ ຫຼືວ່າຂໍ້ມູນໂຕນີ້ເອົາລົງຫຼາຍບັນຊີເນາະ ມັນຈະກວດຈັບເລີຍນະເນາະ ວ່າແມ່ນໂພສທີ່ວ່າຊ້ຳເນາະ. ໂຕທີສີ່ເນາະ ບາດນີ້ເນາະ ເລື່ອງຂອງບັນຊີຮັບເງິນເນາະ, ໂຕນີ້ຈະເຮັດເປັນຄລິບແຍກຕ່າງຫາກເນາະ ແນະນຳຕ່າງຫາກ ເພາະວ່າມັນເປັນເລື່ອງທີ່ລະອຽດເນາະ, ຕ້ອງມີຂໍ້ມູນ ຕ້ອງມີການກຽມຂໍ້ມູນຕ່າງໆເນາະ ທີ່ວ່າອັນເຮົາຈະຕ້ອງໃສ່ໃຫ້ມັນຖືກຕ້ອງຫັ້ນນະເນາະ, ຄັນຜິດນີ້ມັນແກ້ໄຂກໍຄ່ອນຂ້າງວ່າຍາກໆເນາະ. ແລ້ວບາດນີ້ເຮົາມາເບິ່ງເຄື່ອງມືສ້າງລາຍໄດ້ຂອງເຮົາເນາະ ວ່າຈະມີຫຍັງແດ່ເນາະ, ເຮົາສາມາດສ້າງລາຍໄດ້ຈາກຫຍັງແດ່. ດຽວເຮົາໄປເບິ່ງເນາະ ເຮົາສາມາດເບິ່ງໄດ້ຢູ່ໃສເນາະ. ເຮົາກໍເຂົ້າໄປບ່ອນແດັຊບອດມືອາຊີບຫັ້ນເນາະ, ເຂົ້າໂປຣໄຟລ໌ນີ້ ແລ້ວກໍເລືອກແດັຊບອດມືອາຊີບ. ຈາກນັ້ນກໍເຂົ້າການສ້າງລາຍໄດ້ນີ້ເນາະ. ຫຼັງຈາກເຮົາເຂົ້າການສ້າງລາຍໄດ້ນີ້ ມັນຈະມີລາຍການຕ່າງໆເນາະ ເຮົາເບິ່ງເນາະ, ມັນຈະມີໜຶ່ງແມ່ນດາວເນາະ, ສອງແມ່ນໂປຣແກຣມສະມາຊິກ, ສາມແມ່ນການສ້າງລາຍໄດ້ຈາກເນື້ອຫາເນາະ, ສີ່ແມ່ນສະໂຕຟຣອນເນາະ. ແລ້ວບາດນີ້ເຮົາມາເບິ່ງໂຕທຳອິດເລີຍເນາະ, ການສ້າງລາຍໄດ້ຈາກດາວເນາະ. ການສ້າງລາຍໄດ້ຈາກດາວນີ້ ເຮົາຕ້ອງມີຄຸນສົມບັດແນວໃດແດ່ເນາະ? ກໍຄື ໜຶ່ງ ແມ່ນຄຸນສົມບັດຕາມນະໂຍບາຍເນາະ, ຕາມນະໂຍບາຍຂອງການສ້າງລາຍໄດ້ຈາກເນື້ອຫາຂອງເຟສບຸກເນາະ ທີ່ອະທິບາຍເມື່ອກີ້ນີ້ແຫຼະເນາະ, ກໍຕ້ອງບໍ່ຜິດກົດຊຸມຊົນ ບໍ່ເຮັດຜິດອີ່ຫຍັງຕ່າງໆຫັ້ນແຫຼະເນາະ, ບໍ່ຜິດລິຂະສິດອີ່ຫຍັງຕ່າງໆ, ເພີ່ມບັນຊີອີ່ຫຍັງໃຫ້ມັນຖືກຕ້ອງເນາະ. ສອງ ຕ້ອງຢູ່ໃນປະເທດທີ່ມີສິດເນາະ, ຢູ່ລາວເຮົາກໍຖືວ່າ ເປັນປະເທດທີ່ມີສິດສ້າງລາຍໄດ້ແລ້ວເນາະ. ສາມ ແມ່ນຕ້ອງມີຜູ້ຕິດຕາມຢ່າງໜ້ອຍ 500 ຄົນເນາະ. ສີ່ເນາະ ຕ້ອງມີຜູ້ຕິດຕາມ 500 ຄົນໃນໄລຍະເວລາ 30 ວັນຕໍ່ເນື່ອງກັນເນາະ. ຖ້າເຮົາຜ່ານສີ່ຂັ້ນຕອນນີ້ ແມ່ນເຮົາສາມາດສ້າງລາຍໄດ້ຈາກດາວໄດ້ເນາະ. ຕົວຕໍ່ໄປໂປຣແກຣມສະມາຊິກເນາະ ຕົວນີ້ ໂປຣແກຣມສະມາຊິກນີ້ແມ່ນຫຼັງຈາກທີ່ເຮົາສ້າງຕັ້ງເຟສບຸກຂອງເຮົາມາແລ້ວເນາະ ກະເຮັດເປີດເປັນໂໝດມືອາຊີບແລ້ວເນາະ. ຕົວນີ້ຖ້າເຮົາຜ່ານເກນການສ້າງລາຍໄດ້ຈາກດາວແລ້ວເນາະ ຖ້າຫາກວ່າເນື້ອຫາທີ່ເຮົາສ້າງ ຫຼືວ່າເຮົາເອົາລົງເຟສຫັ້ນເນາະ ມີຄວາມໜ້າສົນໃຈເນາະ ເຮັດໃຫ້ຜູ້ຕິດຕາມຂອງເຮົາ ເຂົາເຈົ້າຈະສະໝັກສະມາຊິກລາຍເດືອນເນາະ ເປັນລາຍເດືອນເນາະ ເຂົາເຈົ້າຈະຈ່າຍເງິນເປັນລາຍເດືອນໃຫ້ເຮົາເນາະ. ສຳລັບເນື້ອຫາທີ່ເຮົາເອົາລົງ ໂດຍສະເພາະກຸ່ມສະມາຊິກເນາະ ຕົວນີ້ເນາະ. ແລະ ຕົວທີສາມເນາະ ການສ້າງລາຍໄດ້ຈາກເນື້ອຫາເນາະ ຕົວນີ້ແຫຼະເນາະ ເປັນຕົວທີ່ສຳຄັນເນາະ ແມ່ນຜູ້ໃດກໍຜູ້ຢາກໄດ້ຕົວນີ້ເນາະ. ເປັນຫຍັງຄືວ່າສຳຄັນເນາະ ກໍຄືວ່າແຫຼະເນາະ ສ້າງລາຍໄດ້ຈາກເນື້ອຫາເນາະ ມັນກໍມີ ແລະ ຕັ້ງແຕ່ເຮົາລົງ ເຮົາໂພສຂໍ້ຄວາມເນາະ ຮູບພາບ ສະຕໍຣີ ວິດີໂອ ແມ່ນຫຍັງຕ່າງໆ ເຮົາກໍສາມາດໄດ້ເງິນໝົດເນາະ ຕົວນີ້ເນາະ. ແລະ ຕົວທີສີ່ເນາະ ສະຕໍຟຣອນເນາະ ກໍຄື ເອີ້ນງ່າຍໆ ກໍຄືໜ້າຮ້ານຄຣີເອເຕີເນາະ ກໍຄືຕົວນີ້ຖ້າເຮົາຜ່ານແລ້ວ ເຮົາສາມາດຕັ້ງລາຄາໄດ້ວ່າ ເຮົາຊິກຳນົດລາຄາວ່າ ຖ້າວ່າສະມາຊິກ ຫຼືວ່າຜູ້ຕິດຕາມຂອງເຮົາ ຢາກໃຫ້ເຮົາສ້າງວິດີໂອ ຫຼືວ່າສ້າງຮູບພາບໃຫ້ສະມາຊິກຫັ້ນເນາະ ສະມາຊິກຕ້ອງຈ່າຍເງິນໃຫ້ເຮົາ ເພື່ອສ້າງຄອນເທັນ ຫຼືສ້າງວິດີໂອສຳລັບສະມາຊິກຫັ້ນເນາະ ມັນຈະມີຫຼາຍລາຄາເນາະ. ອັນນີ້ກໍແມ່ນການກວດເບິ່ງວ່າເຟສບຸກຂອງເຮົາສາມາດສ້າງລາຍໄດ້ໄດ້ຫຼືບໍ່ເນາະ ແລະ ມີສິດບໍ່ເນາະ ກະການເປີດໂໝດອາຊີບເນາະ. ອັນນີ້ແມ່ນຄ່າວໆສຳລັບປະສົບການຂອງຂ້ອຍທີ່ເຄີຍເຮັດຜ່ານມາເນາະ ບາງທີອາດຈະບໍ່ຄົບຖ້ວນປານໃດເນາະ ແຕ່ວ່າກະໄລ່ລຽງເບິ່ງນຳກັນເນາະ.